ພະອາຈານແສງອະລຸນ ເຊິ່ງເປັນຄົນບ້ານສົບມອນ ເມືອງຊຽງຄໍ້ ແຂວງຫົວພັນ ໄດ້ໄປຮ່ຳຮຽນສຶກສາ ຈົນໄດ້ໄປຢູ່ຕ່າງປະເທດແລ້ວ. ມື້ນີ້ພະອາຈານມີຄວາມພ້ອມທີ່ຈະມາຊ່ວຍເຫຼືອບ້ານເຮົາ ຈຶ່ງໄດ້ນຳເອົາພໍ່ເອົາແມ່ ຄືແມ່ວັນນາ ພໍ່ກຸຍ ພໍ່ແມ່ອ້ນ ມາແຕ່ປະເທດຝຣັ່ງ ເພື່ອທີ່ຈະມາຊ່ວຍເຫຼືອ ໃຫ້ກຳລັງໃຈແກ່ນ້ອງນ້ອຍນັກຮຽນ. ມື້ນີ້ແມ່ນມາຢາມເປັນພິເສດ ເພື່ອວ່າຊິໄດ້ຮູ້ຈຳນວນນັກຮຽນ ແລະ ນາຍຄູ. ມື້ວັນທີ 5 ເດີ ພະອາຈານຈຶ່ງຊິຕຽມເອົາເຄື່ອງນຸ່ງກັນໜາວ ເຄື່ອງກິລາ ມີໝາກບານ ມີໂສ້ງ ມີເສື້ອ ແລ້ວກໍມີອຸປະກອນການຮຽນອີກຈຳນວນໜຶ່ງ ມີປຶ້ມພາສາອັງກິດ ມີປຶ້ມພາສາຈີນ ທີ່ເອົາມາແຈກໃຫ້ນ້ອງໆນັກຮຽນຂອງພວກເຮົາ. ແຕ່ມື້ນີ້ພະອາຈານໄດ້ມາເຫັນແລ້ວ ໄດ້ມາຮູ້ແລ້ວ ກໍຮູ້ສຶກວ່າເປັນສິ່ງທີ່ຕ້ອງໄດ້ມາຊ່ອຍອີ່ຫຼີ. ແລະ ຄວາມປາດຖະໜາຂອງພະອາຈານ ແລະ ສັດທາຍາດໂຍມທີ່ໄດ້ຮ່ວມບໍລິຈາກມາ ກໍຈະໄດ້ມາຊ່ອຍມື້ວັນທີ 5 ເອົາຕອນເຊົ້າເດີ ວັນທີ 5 ຕອນເຊົ້າ ໃຫ້ບອກນັກຮຽນຂອງເຮົາ ລວມທັງນາຍຄູ ແລະ ນາຍບ້ານແນວໂຮມ ໃຫ້ມາເຕົ້າໂຮມກັນຢູ່ນີ້. ຈະມີທາງເມືອງມານຳເນາະ ສຶກສາເມືອງ ແລ້ວກໍແມ່ຍິງເມືອງ ຊິມານຳ. ດັ່ງນັ້ນ ຈຶ່ງຢາກໃຫ້ນັກຮຽນທຸກຄົນຫັ້ນ ບໍ່ຢາກໃຫ້ຂາດ ຢາກໃຫ້ມາຮ່ວມກັນ. ພະອາຈານມີປັດໄຈ ແລ້ວກໍມີເຄື່ອງນຸ່ງ ເຄື່ອງກິລາ ເຄື່ອງການຮຽນ ເອົາມາໃຫ້ເລັກໆນ້ອຍໆ ແຕ່ວ່າຢາກໃຫ້ໄດ້ທຸກຄົນ. ດັ່ງນັ້ນ ບໍ່ຢາກໃຫ້ທຸກຄົນຫັ້ນຂາດ ຜູ້ໃດມາບໍ່ໄດ້ມື້ນີ້ກໍໃຫ້ບອກກັນເດີ ວ່ານັກຮຽນຜູ້ໃດບໍ່ໄດ້ມາມື້ນີ້ລະ ມື້ວັນທີ 5 ເດີ ພະອາຈານຊິມາແຈກເຄື່ອງໃຫ້ ໃຫ້ກຳລັງໃຈນ້ອງໆນັກຮຽນ ແລ້ວກໍໃຫ້ພາກັນຕັ້ງອົກຕັ້ງໃຈຮຽນໃຫ້ເກັ່ງ ເສັງໃຫ້ໄດ້. ພະອາຈານກໍຊິໄດ້ມີຄວາມເຫັນແຕ່ເທົ່ານີ້ສຳລັບມື້ນີ້ເນາະ ແລ້ວມື້ວັນທີ 5 ແລ້ວພະອາຈານຈັ່ງຊິພາພີ່ນ້ອງມາແຈກໃຫ້. ເອົາ ຂໍໃຫ້ທຸກຄົນໄດ້ກ່າວຂອບໃຈພ້ອມໆກັນເດີ. ໜຶ່ງ ສອງ ສາມ ເອົາສາທຸພ້ອມກັນໄດ້ບໍ່? ສາທຸ ເປັນຈັ່ງຊີ້ເນາະ ໜຶ່ງ ສອງ ສາມ ສາທຸ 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 ຂອບໃຈເດີ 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 ຂອບໃຈເດີພະອາຈານ ຂອບໃຈເດີພະອາຈານ ຂອບໃຈເດີພໍ່ ຂອບໃຈເດີພໍ່ ຂອບໃຈເດີແມ່ ຂອບໃຈເດີແມ່ ທີ່ມາຊ່ວຍພວກຫຼານ ຂໍໃຫ້ພໍ່ແມ່ ຂໍໃຫ້ພໍ່ແມ່ ທັງຫຼາຍ ມີສຸຂະພາບແຂງແຮງເດີ ມີສຸຂະພາບແຂງແຮງເດີ ສາທຸ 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 ເກັ່ງ ແຕ່ເພິ່ນຊິບໍ່ມີໂອກາດໄດ້ມາມື້ວັນທີ 5 ນີ້ ເລີຍວ່າພາເພິ່ນມາກ່ອນ ວ່າມາຫາ ມາເຫັນລູກເຫັນຫຼານ ເຫັນພີ່ເຫັນນ້ອງ ແລ້ວກ່ອນລະຈຶ່ງຊິເອົາຂ່າວຄາວເຕືອນເມືອທາງເມືອງຝຣັ່ງ ວ່າຜູ້ໃດມີຈິດໃຈຢາກມາຊ່ອຍບ້ານເຮົາ ຈັ່ງຊິໄປບອກຂ່າວຄາວບຸນນະ. ດັ່ງນັ້ນຈຶ່ງວ່າຢາກມາພໍ້ພໍ່ແມ່ຢູ່ທາງພີ້ສາກ່ອນ ແລະ ມື້ວັນທີ 5 ເນາະ ມື້ວັນທີ 5 ຈະເປັນມື້ທີ່ເຮົາມາແຈກເຄື່ອງ ແຕ່ຢາກມາຖາມວ່າ ຊິເອົາຕອນເຊົ້າ ຫຼື ຊິເອົາຕອນບ່າຍ ຕອນເລີກດີ? ຕອນເຊົ້າດີກວ່າ. ຄັນມາຕອນເຊົ້ານີ້ກໍຊິພໍດີເປັນ ຫຼືວ່າຕອນທີ່ ໄປກ່ອນກໍໄດ້ເນາະ. ເອົາ ຂອບໃຈ. ບັດຢານີ້ເວລາເຈັບຫົວເດີ ເປັນຫວັດຫຍັງມາໃສ່. ອ້າວ ເອົາ ຂອບໃຈ. ມາຕ້ອນລູກ ພໍແລ້ວ ກິນໄດ້. ເອົານີ້ໄປແຖວ ມາຕອນລູກເດີ ໄວ້ກິນເດີ. ຈະເອົາມາບາງກ່ອງ. ເອົາແມ່ຕູ້ ໂອ້ໂຫ ງາມເລີຍເນາະ. ອັນນີ້ແມ່ນມາຢາມເລັກໆນ້ອຍ ໆ ມາບໍ່ໄດ້ຕຽມບໍ່ໄດ້ກ່ອນ ວັນທີ 5 ນັ້ນຊິມາ ມາລະສອນໝົດອາທິດນັ້ນລະ ຈັ່ງຄ່ອຍກັບເບືອນ ເມືອບ້ານລະເມືອອາບຢູ່ພຸ້ນ ເຂົ້າໃຈບໍ່? ອາທິດໜຶ່ງເຂົາຕ້ອງອາບເທື່ອໜຶ່ງ. ໂອ້ ເກັ່ງໆໆໆ ຍະລາງຍຸງລະ ຍ່າງລົງໄດ້ບໍ່? ມາແມ່ ມາ ຍ່າງລົງມາ. ໂອ້ ເກັ່ງໆໆໆ ໂອ້ລາລາ.